ສະຫວັດດີຈ້າທຸກຄົນ, ຕອນນີ້ກໍຍໍເຂົ້າຍໍປາພີ່ນ້ອງຈ້າ. ເອົາຫຍັງເຈ້ສຸພາພອນ? ຕອນນີ້ກໍຍໍເຂົ້າພີ່ນ້ອງເອີຍ, ເຈ້ສຸພາພອນກໍຍໍເຂົ້າ. ທາງນັ້ນກໍຕຳໝາກຫຸ່ງພີ່ນ້ອງ, ທາງຄຸນໝໍກັບສາວນິດກັບສາວຄ້າຍ ຄຸນລະບຽບ ຕັກອາຫານການກິນພີ່ນ້ອງ. ຕອນນີ້ນະ ຄົນຍໍນະຫຼາຍກວ່າຄົນກິນ, ຕອນນີ້ນະ ຄົນກິນໜ້ອຍດຽວໜຶ່ງ, ຄົນເສີບອາຫານຫຼາຍໆ. ແຂກຫຼາຍຢູ່ນະ. ໜ້ອຍດຽວໜຶ່ງ ບ່ອນຍອດແມ່ນແຍດ ບ່ອນຍອດແມ່ນແຍດ. ຊີມໃຫ້ຕຳໝາກຫຸ່ງເຈ້ວອນນະ. ຊີມແມ່ລູກ. ອັນນີ້ຂອງດຽວບໍ່ຊີມ ມັນໜ້ອຍຢູ່ແລ້ວ ກະເບິດ. ແຊບບໍ່ແຊບກະບໍ່ ແຊບບໍ່ແຊບແນວໃດກະເບິດ. ເຈ້ວອນວ່າບໍ່ຕ້ອງຊີມ ຕຳໝາກຫຸ່ງມີຄົກດຽວ ແຊບບໍ່ແຊບກະເບິດຄືເກົ່າ. ໝາກຫຸ່ງເບິດຄົກສຸດທ້າຍ. ມັນບໍ່ແຊບນະ ບໍ່ກິນຄືໝູ່ ບໍ່ກິນແຊບ. ນີ້ກະລະມັງງຸ້ມຢູ່ນີ້ເລີຍ. ເອົາບໍ່? ເຫຼືອແລ້ວ ເຫຼືອແລ້ວເຮີ້ຍ. ໝາກພິກຜັກພາຍພີ່ນ້ອງ. ບາງເທື່ອນະ ຕອນເຮົາບໍ່ຈຳເປັນ ເຮົາກໍອາດຈະເຮັດ ຂາຍບັກຄອນນະ. ຍໍໄປກິນຖຽງບໍ່? ໂອ້ ຄົນບໍ່ຫຼາຍປານໃດ. ຕົ້ນກະ ເອົາໄປກິນເຂົ້າເນາະ. ເອົ້າ ເຢີະໆ ຢ່າຕຳກັນໄດ໋. ຕຳກັບເອື້ອຍບໍ່ເປັນຫຍັງດອກ. ເອົາເອື້ອຍ ກິນລະແມ່ເຂົ້ານັ້ນ ເອື້ອຍແຫຼມ. ກິນນະແມ່ເອີຍນີ້. ໂອ້ຍ ກິນເຂົ້າເວີຍ. ກິນນະແມ່. ນັ້ນເດ້ ຕັ້ງນັ້ນນະ. ເອົາບໍ່ລະແມ່. ອ້າວ ນອນກໍມີແລ້ວບາດ. ມັນມັກນ້ຳນົມ. ກິນ ກິນ ກິນ. ເອົາຫຼານນະເດ້ ຮະ ໃຫ້ພີ່ນ້ອງນະ ພີ່ນ້ອງວ່ານະ ມາກິນນະ ໂອ້ ສະບາຍດີພີ່ນ້ອງ ສະບາຍດີ ລອບສອງລອບສາມ ມາເດີກິນເຂົ້າ. ສະບາຍດີເບິດມື້. ສະບາຍດີເບິດມື້ ລອບສອງລອບສາມກິນເຂົ້າເລີຍນະ. ສະບາຍດີເບິດມື້. ເອົາກິນນະແມ່ເອື້ອຍ. ເຂົ້າກໍເອົາມາອີກຕິ ມັນໜ້ອຍໂພດນະ. ປາ ຂາງົວສອງໂຕ ຄົນມາໜ້ອຍດຽວ ມັນຍາມນາເນາະເຮີ້ຍ. ໃຜກໍຍາກວຽກ ຊີ້ນກໍຍັງເຫຼືອພຸ້ນ. ລາບຂາວພີ່ນ້ອງເນາະ ຍັງບໍ່ກິນ. ຄົນບໍ່ຫຼາຍປານໃດພີ່ນ້ອງ ຍາມໄຮ່ຍາມນາ. ປາໂທ ມີແຕ່ຜູ້ສາວລ້າງຖ້ວຍ ພາສັງກໍເຫັນແນວນີ້ ອັນນີ້ ມີແຕ່ຜູ້ສາວລ້າງຖ້ວຍພີ່ນ້ອງເອີຍ. ດຽວໆ ຊິຂຶ້ນໄປຊ່ອຍນີ້. ໂດຍ ສະບາຍດີ. ຊຸມເຈົ້າກໍໄປນັ່ງໃຫ້ຜູ້ນ້ອຍຜູ້ໜຸ່ມມາລ້າງ. ປ່ຽນກັນ ປ່ຽນກັນ ມັນຈັ່ງຄື ອັນນີ້ລະດັບຫົວໜ້າແມ່ບ້ານມາລ້າງ. ນັ່ງພັກຜ່ອນທາງ. ຍາພໍ່ເມືອແຫຼະ. ເອົາ ເອື້ອຍພິນ ເຈົ້າຄືບໍ່ກິນເຂົ້າ? ເດ້ ກະຊາມເນື້ອແຍງ. ໝໍ້ນີ້ໝໍ້ຫຍັງສະ? ເອີ ໜ້າກະແກງ ປ້າດ ຍັງເຕັມໝໍ້ຢູ່. ຖົງຢາງໃສ່ຫຍັງຫັ້ນ? ເອີ ໃຜແດ່ຊິບວດນະບໍ? ໃຊ່ແຫຼະ ເຮີ້ຍ ກຳ ທ້າຍ ສູຊິບວດຫຼືບໍ່ບວດ? ໂອ້ຍ ກະບວດແຫຼະເນາະ. ກິນເຂົ້າ ກິນເຂົ້າ ກິນແລ້ວ ຈ້ຳປາແດກຮຽບຮ້ອຍ ບໍ? ເຮົາຕ້ອງໄປໃສ່ຊຸດແລ້ວຈັ່ງຍ່າງລົງບໍ? ກໍໃສ່ຊຸດແລ້ວຈັ່ງຍ່າງລົງເນາະ. ຂ້ອຍຊິເມືອໃສ່ຊຸດຂ້ອຍເອງດອກຢູ່ເຮືອນ. ຮະ? ໂອເຄນະພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບບຸນຂອບຄຸນສຸໝ່ອງສຸບ່ອນທີ່ເຂົ້າມາຮັບເບິ່ງຮັບຊົມ. ພໍ້ກັນໃໝ່ຄລິບໜ້າພີ່ນ້ອງຈ້າ. ສະບາຍດີ ສະຫວັດດີຈ້າ.